ວ່າຮ້ອນບໍ່? ໂອເຄ. ຮ້ອນບໍ່ ຫຼືບໍ່ຮ້ອນ? ແຕ່ທີ່ນອນຖືກຂີ້ດິນເບິດແລ້ວບາດ. ໄປກວນມັນໄດ໋ ຄັນມັນບໍ່ຕື່ນ ນອນບໍ່ເຕັມອີ່ມ ມັນໄຫ້ເດ້ເນາະ ບ່າວຈ່ອຍ. ຮ້ອນບໍ່ ຫຼືບໍ່ຮ້ອນ? ອຸ່ນ. ອຸ່ນ. ຄັນມາກິນຢາມັນກໍເຢັນໄດ້ແລ້ວ ມັນບໍ່ກິນຢານີ້ມັນຍາກ. ໂອ້ຍ ຊ່ຳຄິງເຮົານີ້ແຫຼະ ປົກກະຕິນີ້ແຫຼະ. ມາ ບ່າວບົດ ບ່າວຈ່ອຍ ມາທຳງານຕິ ທຳງານ ພັກຜ່ອນສາຍຕາ. ມາເວລາພັກຜ່ອນກັນເດ້. ນີ້ຄືບ່າວຄຳບອດນີ້ແຫຼະ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ໄປພັກຜ່ອນພຸ້ນ ມັນເມື່ອຍແຮງນີ້ ເນາະ. ອ່ະ ບັດອັນນັ້ນຈັ່ງອັນນັ້ນ ບັດແລ້ວຈັ່ງເຮັດ. ພໍໃຫ້ຄຳຈັກ 10 ໄຮ່ນີ້ ບໍ່ ພໍໄດ້ເອົາເງິນມາຂາຍ. ຊື້ຍົດມາຂີ່ພຸ້ນແລ້ວ. ຮະ? ຊື້ຍົດມາຂີ່ຫຼິ້ນພຸ້ນແລ້ວ. ຊື້ລົດມາຂີ່ຫຼິ້ນພ້ອມ. ໂດຍ. ຊື້ຍົດອີກ. ພີ້ໆ ນັ່ງປິ່ນຕີນມາທາງນີ້. ນີ້ ໂອ້ ອັນນີ້ບໍ່ນ້ຳນະ? ໂດຍ. ຕົກເທົ່າໃດຢູ່ພີ້? 15. 15 ພຸ້ນ. 15 ໄດ໋. ປາດໂຕ ຊ່າງວ່າແທ້ນີ້. ບ້ານແຕ່ຂ້ອຍມີແຕ່ຕົກ 10 ພັນ. 15 ໄດ໋ ນ້ຳນີ້. ຕົວນີ້ 15. ຊື້ຢູ່ໂຮງງານແລ້ວຈັກເທົ່າໃດ? ປາດໂຕ ເມື່ອຍຂຸດດິນນັ້ນ ຫາໝອນມາກົນເປັນແນວໃດນີ້ເນາະ? ຖືວ່າຊິຄັກເນາະ. ເອົາເຂົ້າໝອນກ່ອນ. ເຂົ້າໝອນ ເມື່ອຍແຮງ. ຈອບເບິ່ງຄົນນ້ອຍເລີຍ. ແລ້ວເຂົາລາໄປໃສ? ຈອບເບິ່ງຄົນນ້ອຍ ມັນໄຂ້ ຍັງບໍ່ໄດ້ຕື່ນບໍ່ ນອນນະ. ວ່າຮ້ອນບໍ່? ໂອເຄ. ຮ້ອນບໍ່ ຫຼືບໍ່ຮ້ອນ? ແຕ່ທີ່ນອນຖືກຂີ້ດິນເບິດແລ້ວບາດ. ໄປກວນມັນໄດ໋ ຄັນມັນບໍ່ຕື່ນ ນອນບໍ່ເຕັມອີ່ມ ມັນໄຫ້ເດ້ເນາະ ບ່າວຈ່ອຍ. ຮ້ອນບໍ່ ຫຼືບໍ່ຮ້ອນ? ອຸ່ນ. ອຸ່ນ. ຄັນມາກິນຢາມັນກໍເຢັນໄດ້ແລ້ວ ມັນບໍ່ກິນຢານີ້ມັນຍາກ. ໂອ້ຍ ຊ່ຳຄິງເຮົານີ້ແຫຼະ ປົກກະຕິນີ້ແຫຼະ. ມາ ບ່າວບົດ ບ່າວຈ່ອຍ ມາທຳງານຕິ ທຳງານ ພັກຜ່ອນສາຍຕາ. ມາເວລາພັກຜ່ອນກັນເດ້. ນີ້ຄືບ່າວຄຳບອດນີ້ແຫຼະ. ບ່າວຄຳລາຊິພັກຜ່ອນທາງກາງເດີຈ້ະ. ເຈົ້າຊິນອນຂ້າງບໍ່? ໃຫ້ບ່າວຄຳລາຢູ່ກາງ. ໂອ້ແລ້ວ ເນາະ ຮະ ເປັນພະແນກແທ້ເນາະ. ເຮີ້ຍ ເວົ້າໄປ ໃຜຊິໄປນອນກະລຳ FC ກະຮ້າຍຫົວ ພີ່ນ້ອງເອີຍ. ເມື່ອຍກະອົດເອົາ ເຊົາເມື່ອຍນັ່ງລົມກັນຫຼິ້ນໄປ. ແມ່ນບໍ່ ບ່າວຄຳລາ? ຢ່າເມື່ອຍກະຂຸດຕໍ່ຢູ່ຫັ້ນລະເນາະ. ປະມານຈັກມື້ເຈົ້າວ່າຈັ່ງຊິແລ້ວ? ກໍໄປຂຸດແທ້ກໍບໍ່ເກີນສອງມື້. ແມ່ນຂຸດແທ້ໄດ໋. ເດ້ ນ້ຳແດງບໍ່ຍັງຢູ່ເນາະ. ໂອ້ ໃຊ້ນ້ຳແດງຢູ່ພຸ້ນ. ຫຍ້າເຢັນບໍ່ໄດ້ເປັນກິນເດ້ຫາເນາະ. ໂດຍ. ເດ້ ເອົາໄປ ກໍເລີຍຢູ່ທາງຫຼັງເຮົາຕະຫຼອດ. ຍາມມາ ບ່າວຈ່ອຍຮ້າຍເລີຍບັງລາວນະ. ໄປເອົານ້ຳແດງກ່ອນ. ເອົານ້ຳແດງກ່ອນ. ເອົານ້ຳແດງກ່ອນ. ນີ້ນະພີ່ນ້ອງເອີຍ ເອົາໄວ້ ມາຢູ່ນຳບ່າວຄຳຫຼ້າກໍໄດ້. ບ່າວຈ່ອຍໄດ້ຖົງມາໄດ້ໃຊ້ນະ? ເກົ່າຂ້ອຍ. ເປັນໄດຈຶ່ງພາຍຖົງເກົ່າ? ຖົງມັນພັງລະ. ເວົ້າໄປຖົງແບບນີ້ຊິພັງ. ມັນເປື້ອນ. ກະຊັກລະວ່າ. ຍັງບໍ່ໄດ້ຊັກ ເອົາອອກໄວ້ກ່ອນ. ມັນລົ້ມຂີ້ຕົມຫຼາຍໂພດ. ເຈົ້າພາລົ້ມບໍ່? ບໍ່ໄດ້ ຂີ້ຕົມມັນພົງໃສ່. ຂີ້ຕົມໃນມັນພາ ມັນເລີຍເປື້ອນແດງຄື ລະວ່າຈະພາລົດລົ້ມຊີ້ດອກ. ມື້ນີ້ແຫຼະເອົາວ່າງ່າຍແດ່ ແຕ່ເກົ່ານັ້ນ ປາດ ບໍ່ຕ້ອງຫ່ວງ. ໂອ້ ຂ້ອຍຍັງບໍ່ກ້າເອົາຕີນດອກ ລົດໃຫຍ່ ເຫັນວານນີ້ ເວົ້າລີເກືອບອັນນັ້ນ ເກືອບບໍ່ລອດ. ໂຍ ເຈົ້າຄືບໍ່ໂຍເອງ? ໂຍເອງເຮັດຫຍັງ? ເອົາໃຫ້ໝູ່ຂັບ ຕົວເອງກໍໂຍ. ລົດຂ້ອຍເນາະ ເນາະ ແຕ່ຜູ້ອື່ນຂັບມັນກໍຄະລຳແລ້ວເນາະ ວ່າຄຳລະ. ກິນໂລດເຈົ້ານະ ຊື້ໃຫ້ບ່າວຈ້ອຍບໍ່? ກິນໂລດ. ເອົາດີໄວ້ນີ້. ພີ່ນ້ອງເອີຍ ນີ້ລະພີ່ນ້ອງເອີຍ ກໍຄືງົບຫ້ອງນ້ຳຫ້ອງຫຍັງກະຖືວ່າມີຂ່າວແລ້ວ ຖ້າເກີດວ່າເນາະ ບ່າວຄຳຫຼ້າ ໂດຍ ຫຼືວ່າ FC ແຫຼະ ຖ້າເກີດວ່າຜູ້ຫຼັກຜູ້ໃຫຍ່ທ່ານອື່ນເນາະ ຢາກສົມທົບບໍ່ ເຮັດເປັນຮົ້ວບໍ່ ຫຼືວ່າອື່ນໆເນາະ. ນີ້ໄດ້ບໍ່ບອດ ເຂົາວ່າກອກນ້ຳນີ້ກໍໜ້າຊິມີຮົ້ວກໍດີໄດ໋ ເອີຍ ມີທີ່ມຸງນະ. ແມ່ນແລ້ວ ເວົ້າ ຄັກໃດ ຫາທີ່ມຸງກອກນ້ຳ ບັດແລ້ວເຮົາເອົາປູນເຫຼືອປູນຫຍັງຫ້ອງນ້ຳມາເທກໍໄດ້ເນາະ. ໂດຍ ໂຕເຮົາສັ່ງມາເຜື່ອນະ ເຫຼືອ ເອົາແນວມຸງແນວຫຍັງ ມັນຍັງຊິບໍ່ກອບງ່າຍ ຂ້ອຍວ່າ. ຄັນເຮົາເຮັດຮົ້ວໃຫຍ່ກວ້າງແລ້ວນີ້ ເຮົາບໍ່ຢ້ານງົວຄວາຍເຂົ້າໂຕອື່ນມາອຶເນາະ ເຮົາເຮັດຮົ້ວແລ້ວລະ. ແມ່ນແລ້ວ ໄກ່ຜູ້ໃດວ່ານີ້ ໄກ່ເບິດ ຝົນນີ້ແຮງເຕັກນີ້ເນາະ ບ່າວຄຳຫຼ້າ. ຂ້ອຍຢາກໄດ້ໂຕນີ້ ເພິ່ນຂາຍໂຕເທົ່າໃດນະ? ໄປເຮັດຫຍັງ ຊື້ໄກ່ບາດນີ້ພີ່ນ້ອງເອີຍ. ເພິ່ນຢາກເອົາມາລ້ຽງ ຂ້ອຍເຫັນມັນຂັນ. ໂຕໃດ? ຄູ່ໜຶ່ງນີ້ແຫຼ້ວ ໂຕຜູ້ກັບໂຕແມ່. ໄກ່ກຸມ. ເພິ່ນຂາຍໂຕເທົ່າໃດນະ? ຈັກ. ຖາມໃຫ້ແດ່ເດີ ເຜື່ອມີເງິນຂ້ອຍຊິມາຊື້ເອົາ. ແມ່ນບໍ່? ແມ່ນ ໂຕນີ້ນະຄັນ. ເອີ ຂ້ອຍຢາກເອົາມາລ້ຽງ. ເອົາໄກ່ຜູ້ກັບໄກ່ແມ່ເດ້ ຄູ່ໜຶ່ງເພິ່ນຂາຍໂຕເທົ່າໃດ? ຈັກ. ຄູ່ລະ 20 ພັນບໍ່? ຈັກແລ້ວ. ອ້າວ ມັນໂຕນ້ອຍເນາະ. ຄູ່ 20 ພັນ ເອົາເບິດນີ້ເປັນຫຍັງວະ? ໂຕລະ 10 ພັນໜຶ່ງເນາະ. ໂດຍ ຂ້ອຍເອົາໄປຈອງເບິດນີ້ນະ. ໂຕລະ 20 ພັນ ໂຕລະ 20 ພັນ. ນີ້ແຫຼະພີ່ນ້ອງເອີຍ ບໍ່ ຂ້ອຍຢາກເມືອແບ່ງລ້ຽງນີ້ນະ ຂ້ອຍເຫັນມັນຂັນ. ເຈົ້າຊິລ້ຽງເຮັດຫຍັງບໍ່ຈ້ອຍ? ລ້ຽງໄວ້ ລ້ຽງສວຍງາມ. ໄກ່ນ້ອຍເປືອງເຂົ້າ. ຢາກຈັບເບິ່ງຢູ່ມັນຕີບໍ່? ມັນໄປຕີກັບໄກ່ຂ້ອຍນະ. ໄກ່ເຈົ້າເພິ່ນບໍ່ໄດ້ໃຊ້ໄກ່ເຈົ້ານະ. ໂອ້ ໄກ່ຜູ້ດຳນະ. ຍອມແລ້ວ. ໄກ່ໃສມີນະ ເນາະ ອັນເຈົ້າຕົ້ມລວກໝີ່ນະ ໄກ່ຂ້ອຍ. ໄປສູ້ໄກ່ໂຕນັ້ນນະ ສູ້ໄກ່ເຈົ້າບໍ່ໄດ້ດອກເນາະ. ໂດຍ ຢາກແຊບໂລດ ວ່າແຕ່ໃສກໍແຊບໂລດ. ຢ່າລືມຖາມໃຫ້ນີ້ເດີ. ບໍ່ແພ້ໄກ່ຂ້ອຍຈັກຄື. ແນ່ນອນ ມັນບໍ່ແພ້ຢູ່ແລ້ວ. ຄຳວ່າສູ້ໂຕນັ້ນໄດ໋. ເອີ ລ້ຽງລູກຖີ່ດີເນາະໄກ່. ເອີ ລ້ຽງໃຫຍ່ມາທຸກໂຕ. ຢາກໄດ້ຢູ່ ຢາກໄດ້ແນວມັນເມືອ. ອັນນັ້ນເພິ່ນຈະໄດ້ຫຼຽນທອງ ອັນນີ້ຫຼຽນກະຫານ. ເພາະວ່າກະດູກມັນກະຫາຍໄປເລີຍຕິ. ໂດຍ. ມັນສັບອີ່ຫຼີເດ້ໄກ່ຕົວນີ້. ເອົາ ພີ່ນ້ອງເອີຍ ດີໃຈແລ້ວເຫັນບ່າວຄຳຫຼ້າຍິ້ມໄດ້ ລູກເພິ່ນດີໄຂ້ແລ້ວ. ລູກເພິ່ນກໍດີຂຶ້ນເນາະ. ວານນີ້ເຫັນເພິ່ນບູດອູ້ຢູ່ວານນີ້. ຄຽດບໍ່ມື້ວານນີ້? ບໍ່ເຖິງຂັ້ນຄຽດດອກ ບໍ່ສະບາຍໃຈເນາະ. ໂດຍ. ເຈົ້າຊິໄປທາງໃດເນາະ? ເດັກນ້ອຍໄຂ້ວ່າຜູ້ໃຫຍ່ໄຂ້ແລ້ວມັນແອບ ຢາກສໍ. ຫາກແທ້ໄປສໍພໍມີມື້. ຫື? ມັນໄປສໍເນາະ ບໍ່ບອດ. ແມ່ນໆ ມັນແຮງນອນເສີຍຢູ່ ນອນເສີຍໄປເສີຍນັ້ນ. ຕົວເອງຕິເປັນຜູ້ອຸກເນາະ. ໂດຍ. ເຫງົາ ບໍ່ສະບາຍໃນໂຕ. ໂອ້ ມື້ວານນີ້ມັນບໍ່ໄດ້ດື້ເດີ ປາກກໍບໍ່ປາກເນາະ. ໂດຍ. ແມັກວານນະ. ວ່າມື້ນີ້ໝໍດີໄຂ້ແລ້ວ ໝໍຍັງເພຍ ໝໍນອນບາດນະ. ພໍໄດ້ນັ່ງຍ້ອນຕຽງນີ້ເນາະ. ໂດຍ. ຊັ້ນບໍ່ມີເຮົາຕ້ອງພາກັນນັ່ງກິນໝີ່ກິນເຂົ້າ. ຂ້ອຍກໍຢາກໄດ້ຢູ່ໄດ໋ ບ່າວວັນນີ້. ຫື? ຊື້ໃຫ້ຂ້ອຍແດ່. ເທົ່າໃດລະ? ຊິຈ້າງຂ້ອຍຊື້ໃຫ້ນະ ມາ 5,000 ບາດ ບ່າວຈ້ອຍ ຂ້ອຍຊິໄປຊື້ໃຫ້ນີ້. ຂ້ອຍບໍ່ມີເງິນ ຂ້ອຍກໍໃຫ້ເຈົ້າຊື້ໃຫ້. ແກ້ໄປໃຫ້ພ້ອມເນາະ. ຂ້ອຍກໍຊິແກ້ໄປຊື້ໄປໃຫ້. ບ່າວຄຳຫຼ້າຊິຊື້ໃຫ້ຂ້ອຍບໍ່ນີ້? ເງິນມາ 5,000 ຂ້ອຍຊິຊື້ຕຽງໜຶ່ງໄປໃຫ້. ເອົາແລ້ວ ວ່າຄືວ່າບອດວ່າ. ອ້າວ ຊິເອົາແລ້ວພີ່ຊ່າງ. ຂ້ອຍບໍ່ມີເງິນເນາະ ຂ້ອຍວ່າໃຫ້ເຈົ້າຊື້ໃຫ້. ຂ້ອຍເວົ້າແທ້ທຳຈິງເດ້ ບ່າວຈ້ອຍ ຂ້ອຍນະ. ແທ້ຢູ່ເນາະ ບ່າວຄຳຫຼ້າ ບ່າວຄຳຫຼ້າກໍເວົ້າແທ້ຢູ່ເດ້ນີ້. ຄຳບ່າວຈ້ອຍ ບ່າວຈ້ອຍເງິນມາ ຍື່ນໃຫ້ມື້ນີ້ມື້ແລງຮອດໂລດ. ຕຽງຫັ້ນໃດ. ໂດຍ. 5,000 ນະເນາະ. ໂດຍ. ມັນໜ້າລະ 1,000 ບ່າວຈ້ອຍ ຕຽງນີ້ນະ. 1,000 ເຂົາກໍບໍ່ໄດ້ມີເງິນຊື້ ເງິນຊິເຕີມນ້ຳມັນລົດຍັງບໍ່ມີເດ້ຄູ່ມື້ນີ້ ມາຊື່ໆ. ອ້າວ ມາຊື່ໆ ປານຊິເປັນນີ້ແມ. ເປັນຫັ້ນແຫຼ້ວ ພໍໄດ້ມື້ມາມື້ບໍ່ໄດ້ມາແລ້ວ. ໂອ້ຍ ສູ້ໄປແລ້ວບ່າວຈ້ອຍ ເຮົາກໍໄດ້ຄືກັນລະ ຂ້ອຍກໍໄດ້ ບໍ່ຕ່າງຫຍັງຈາກບ່າວຈ້ອຍລະ ຂ້ອຍນະ ຄູ່ມື້ນີ້ ບ່າວຈ້ອຍເອີຍ. ແມ່ນບໍ່? ຜູ້ຄົນໃຜກໍໄດ້ ພວກຢູທູບເນາະ ວິວພາສາຫຼັກ 10 ນີ້ພີ່ນ້ອງເອີຍ. ຂ້ອຍຫຼັກ 5 ຊ້ຳ. ຮະ? ຫຼັກ 50? ແມ່ນ ຫຼັກ 50 ຄົນ ບໍ່ມີຄົນເບິ່ງ ຄົນເບິ່ງກະໜຶ່ງ. ໜຶ່ງຄົນເບິ່ງ ອຸກບໍ່? ອຸກແຮງແນວນີ້. ອຸກຫຍັງນະ ບ່າວສາລີອັນນັ້ນ ບໍ່ມີຄົນເບິ່ງ ຊິໄດ້ໄປທຳງານ ໄທແລ້ວເດ້. ຂ້ອຍກໍເລີ່ມຊິໄດ້ໄປໄທແລ້ວແຫຼະນີ້. ຢ່າເວົ້ານະ ຖ້າເປັນແບບນີ້ເລີ່ມເລີຍແຫຼະ ເນາະ ສູ້ໄປນຳກັນນີ້ແຫຼະເນາະ ບ່າວຄຳຫຼ້າ. ມັນບໍ່ລອດນີ້ແຫຼະ ມັນບໍ່ມີເງິນ ໄປແລ້ວ ເຮັດໃຫ້ຊິໝູ່ເຫງົາ ບ່າວສາລີໄປຍັງເລີ່ມເຫງົາແລ້ວນີ້. ບໍ່ມີເງິນຕໍ່ສູ້ເນາະ ບ່າວຄຳຫຼ້າ ເລີ່ມໄປຫາເຮັດວຽກເຮັດງານແລ້ວ ພໍໄດ້ມີທຶນຕໍ່ເດ້. ເສຍແບບນີ້ກໍຕາຍແລ້ວ ຄອບຄົວເດ້ຊັ້ນ ຜູ້ຢູ່ເບື້ອງຫຼັງກໍຕາຍເດ້. ເຫງົາຢູ່ແນວນີ້. ເຫງົາຫຍັງນະ? ຢ້ານໄດ້ໄປໄທຄືບ່າວສາລີບໍ່? ຢ້ານໄດ້ໄປໄທແນວນີ້ ເຫງົາຢູ່. ລູກເມຍກໍ ບັດມີແຫຼະ? ຍັງແລ້ວ ມີແລ້ວ ບັດເກົ່າໝົດອາຍຸແລ້ວ ຍັງຫາເງິນຢູ່ນີ້ ຈັກຊິເຮັດແນວໃດ. 2 ລ້ານປາຍກໍພໍແລ້ວ ເຮັດບັດ. ໄດ້ບໍ່ເຮີ້ຍ? ເອົາມາໃຫ້ຂ້ອຍເຮັດໃຫ້ເດີ. ວ່າດອກ 2 ລ້ານກໍໄດ້. ໄດ້ 2 ລ້ານປາຍ. ບໍ່ໄດ້ 2 ລ້ານ 5 ຂ້ອຍເຮັດ. ເຈົ້າເຮັດແຕ່ເຫິງປານໃດ ຄູ່ມື້ນີ້ມັນບໍ່ໄດ້ໄດ້ເດ້. ມາ ຂ້ອຍເຮັດໃຫ້ ຄ່າລົດເຈົ້າຈ້າງໃຫ້ຂ້ອຍ. ໂອ້ ລວມນຳຄ່າລົດຄ່າຫຍັງມັນກວ່າແລ້ວ 2 ລ້ານ. ກໍ 2 ລ້ານປາຍ ລວມເບິດກໍເກືອບ 3 ລ້ານ. ໂອ້ນ ຄ່າລົດກໍແທ້ 2 ແສນໜຶ່ງເນາະ. ເຈົ້າຢູ່ເທົ່າໃດ ທ່າແຂກ? ຕີໄປເລີຍໄດ້ 5,000 ເອີ 5-6,000 ພຸ້ນແຫຼະ 5-6,000 ພຸ້ນແລ້ວເນາະ ຄ່າກິນຄ່າຢູ່ເດ້ ເຈົ້າບໍ່ຄິດນຳວ່າຊັ້ນ. ລົງໄປຂ້ອຍລົງຄາວດຽວໜຶ່ງ. ແມ່ນຢູ່ ລົງຄາວດຽວ ປານເຈົ້າຊິບໍ່ກິນນີ້ ເຈົ້າບໍ່ກິນເດ້. ລົງໄປຂ້ອຍໄປກິນ ຂ້ອຍເມົາລົດ. ເຈົ້າເມົາລົດແມ່ນແລ້ວ ເຈົ້າຍັງບໍ່ກິນເນາະ ຄົນເຮົາກໍ ບ່າວຈ້ອຍກໍເລີ່ມໜັກໃຈແລ້ວເນາະ ຂ້ອຍແຮງເຕັກ ບ່າວຈ້ອຍ. ເອົ້າ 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 ເພິ່ນໄລ່ງົວມາເຮັດຫຍັງ? ໄລ່ພັນງົວ. ໂອ້ຍ ເພິ່ນຊິເອົາອີ່ຫຼີໄດ໋ນີ້ ເຈົ້າຊິບໍ່ເອົານຳເພິ່ນບໍ່ ເຈົ້າພູດ? ຕົກພູດ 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 ຊິຊ່ອຍດອກ 2,000. ອໍ ຕົວໂຫດແທ້ເນາະ. ໂຫດແທ້. ເພິ່ນບໍ່ໄດ້ວ່າແນວໃດວານນີ້ນະບໍ່ ບ່າວສາລີນະ ບໍ່ບອກບໍ່ຂ່າວອີກ. ບໍ່ຮູ້ ຫາກໍຮູ້ໃນໂທລະສັບນີ້. ບ່າວຈ້ອຍເບິ່ງບໍ່? ກໍແບບວ່າໄດ້ຍິນແຕ່ເຂົາບ່າວວຽງເວົ້າ. ຂ້ອຍກໍຍັງບໍ່ໄດ້ຮູ້ເດ້ ຂ້ອຍກໍຫາໄດ້ຍິນບ່າວບອດເວົ້າກີ້ນີ້ ຂ້ອຍຍັງຮູ້. ແມ່ນບໍ່ ບ່າວຈ້ອຍ? ຂ້ອຍເຫັນຢູ່ບ່າວແສນທັກ ຕອນຂ້ອຍຂັບລົດມາຢູ່ໃນບ່ອນຂີ້ຕົມໃນບ້ານນະ ບ່າວແສນວ່າ ໄປ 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 ຂ້ອຍວ່າ ໄປ ໄປ ແຕ່ວ່າລາວຊິໄດ້ຍິນຫຼືບໍ່ແຫຼະ ຂ້ອຍລະຄຸຍໂທລະສັບນຳ. ຂ້ອຍບໍ່ຮູ້ວ່າລາວເຂົ້າບ້ານຕອນນັ້ນ ຂ້ອຍອອກມາ. ບ່າວແສນເປັນຜູ້ສົ່ງ. ມື້ນີ້ ໃຜແດ່ໄປ ບ່າວສາລີຜູ້ດຽວບໍ່ ບ່າວຈ້ອຍ? ບໍ່ຮູ້ຄືກັນແລ້ວ ບໍ່ ຂ້ອຍບໍ່ຈັກຄື ຢ້ານບ່າວສາລີຜູ້ດຽວແລ້ວເນາະ. ໄປສົ່ງຢູ່ໃສ? ຢູ່ອັນ ດ່ານ ກົກຂົວນີ້ເດ້. ເອີ ຂົວຂອງນີ້. ແມ່ນໆ ແຄມຂອງນີ້. ໂອ້ ມັນນີ້ເຫັນແດດເນາະ ມາເອີ້ນສັ່ງເຄື່ອງມາໄດ້ແລ້ວນີ້ເນາະ. ແມ່ນ ຂຶ້ນມາໄດ້ແລ້ວ ບໍ່ທຳລາຍ. ແມ່ນ ມາໂລດ ມາໂລດ. ຄັນເຫັນເຄື່ອງເຫັນຫຍັງແລ້ວ ເຮົາບອກຊ່າງມາເຮັດມັນຈະງ່າຍເນາະ. ໂດຍ ແນ່ງ ອອກໄວ້ແນ່ງ. ຮະ? ສັ່ງເຄື່ອງມາເລີຍຕິ? ມາເລີຍ. ບໍ່ແລ້ວ ກໍທາງແຫ້ງພຸ້ນລະ ໄດ້ສັ່ງມາເລີຍ ເປັນແຕ່ລົດເຂົາຄາ ເປັນ ເພິ່ນຊິແຫ້ງໃນໃສ. ຮະ? ມັນກໍແຫ້ງແລ້ວເດ້. ບໍ່ໄດ້ ບໍ່ໄດ້. ຂ້ອຍຊິໃຊ້ຍົນມາ. ບໍ່ ເຈົ້າບໍ່ຈ່ອຍ ຂ້ອຍຊິເອົາໃຊ້ຍົນມາ. ໃຊ້ຈະຫຼວດຍິງມາໂລດເນາະ. ທາງເຂົ້າມາໝ່ອງອັນນັ້ນມັນລື່ນແທ້ໆ ບັດລົງມາພີ້ຄືໄຄແດ່. ຮະ? ທາງເຂົ້າບ້ານບ່າວຄຳຫຼ້າ ຢູ່ໝ່ອງຫັ້ນມື່ນແທ້ ໆ. ຢູ່ນີ້ບັດບໍ່ມີສັນຍານ ບັດຫຍັບໄປຫັ້ນບັດມີສັນຍານ ຈັກເຮັດແນວໃດແນວນັ້ນເນາະ. ງົງຢູ່ໄດ໋ດຽວນີ້. ຕອບບໍ່ໄດ້. ເຫງົາແລ້ວ ບ່າວສາລີໄປແລ້ວເນາະ. ດຽວຂ້ອຍໄປ ເຈົ້າກໍຊິ ບໍ່ບອກ ເອົາອີກເດ້ຈັກໜ້ອຍ. ບ່າວຈ້ອຍບໍ່ໃຫ້ໄປໄດ໋. ຄົນບໍ່ໄດ້ມີເງິນເນາະ. ໄປແລ້ວ ໄປຢູ່ຂ້ອຍ. ໄປແລ້ວ ມາຢືມຂ້ອຍເດີ 1000 ກີບ ອອກ 2000. ອອກ 2000 ກີບ. ບັດຄ່າມາຈ່າຍກໍເປັນ 3000. ຢືມ 1000 ເນາະ ກີບ. 1,000 ອອກສອງ. ເທິງຕົ້ນເທິງດອກເດ້. ເທິງຕົ້ນເທິງດອກ ເພື່ອບ່າວຈ້ອຍວ່າ ເພື່ອບ່າວຈ້ອຍວ່ານັ້ນພໍດີ ໄລ່ເປັນເດືອນໄດ໋. ໄລ່ເປັນເດືອນແລ້ວເນາະ ບ່າວຈ້ອຍເລີຍ. ເດືອນ 2000 2000 ບໍ່ເອົາເດືອນລະ 200 ຄືເຂົາ. ຕາຍ ບ່າວຈ້ອຍ ບາດນີ້ທຸກບໍ່ໄດ້ແຮງຊ້ຳເນາະ ບ່າວຈ້ອຍ. ທຸກບໍ່ໄດ້ແຮງຊ້ຳ. ເດືອນ 2000 2000. ບ່າວຄຳຫຼ້າຄືເວົ້າແທ້ ເອົາ 2000 ພຸ້ນ ຕາຍລຸບໆ ແບບນີ້. ອ່ະ ພີ່ນ້ອງເອີຍ ຍາກນີ້ແຫຼະ ບ່າວຄຳຫຼ້າເອີຍ. ຈັກນາທີແລ້ວ ເບິ່ງກ່ອນ ຂ້ອຍກໍເມື່ອຍແລ້ວ. ມາໃສ່ ໂດຍ. ຂ້ອຍຊິ ແຕ່ຂ້ອຍຊິໄປອີ່ຫຼີເດ້ ບ່າວຄຳຫຼ້າເອີຍ. ແອວເດ້ ບໍ່ໄດ້ເວົ້າຫຼິ້ນເດ້. ເອົ້າ ບ່າວຈ້ອຍຊິໄປໄທບໍ່ດຽວນີ້? ຟັງເບິ່ງນີ້ແຫຼ້ວ ເບິ່ງອີກສັກພັກໜຶ່ງ. ເຫັນບ່າວສາລີໄປແລ້ວ ຢ້ານບ່າວສາລີລື່ນບໍ່? ແມ່ນ ຢ້ານລາວໄດ້ເງິນລື່ນເດ້ ຢ່າງໄປນີ້. ຢ່າພ້າວ ໃຈເຢັນໆ ແມ່. ຢູ່ເຮັດເຮືອນເຮັດຫ້ອງນ້ຳຊ່ອຍບ່າວຄຳຫຼ້າກ່ອນ ພ້າວໄປຊິໄດ້. ບ່າວຈ້ອຍເອີຍ ບໍ່ມີເງິນມານີ້ແລ້ວ ຕາຍແນວນີ້. ຄົນນີ້ຖ້າຊິງາມນີ້ຕ້ອງອອກຈາກໜ້າຕາ ແລ້ວກໍສູ່ພາຍໃນສູ່ພາຍນອກອີ່ຫຼີ ກໍຮູ້ແລ້ວບາດນີ້. ສະບາຍທັງຊາດ ບ່າວຈ້ອຍ. ຕາຍທັງຊາດ. ບ່າວຈ້ອຍ ຄັນໄປເຮັດງານ ເຈົ້າເຄີຍໄປເຮັດງານຫຍັງ? ຕອນນີ້ນະຂ້ອຍບໍ່ຮູ້ ແຕ່ກີ້ນະຂ້ອຍເຮັດຫຼາຍຢ່າງ. ຂໍອະນຸຍາດນຳ ຂໍອະໄພນຳ FC ຢຽດແອວກີ້ນີ້ ເຈັບແອວ ນັ່ງດົນ. ເມື່ອຍບໍ່? ນອນແທນບ່າວຄຳຫຼ້າຕິ. ອອກບໍ່ບອດມາ ເຈັບແອວເລີຍ ບໍ່ບອດມາ. ຮະ? ອອກແຕ່ຄາວນະ ໜັກປານນັ້ນພຸ້ນບໍ່? ມາ 20 ປາຍໂລໜຶ່ງໄດ໋. ຫຼາຍ. ໜັກ ບ່າວຈ້ອຍໜັກກວ່າໄດ໋ຂ້ອຍນະ. ເຈົ້ານະ 60 ປາຍພຸ້ນ. 80. ໃຜ? ບ່າວບອດນະ. ເອີ ເວົ້າໄປ 70 80 ພຸ້ນ. ບໍ່ຮອດ 80 ນັ້ນນະ 70 ປາຍ. 60 ນີ້ນະ 60 ປາຍນີ້ 70 ນີ້ແຫຼະ. 70. ເວົ້າໄປ ຜູ້ໃດຊິຮອດ 80 ມັນບໍ່ແມ່ນງົວ ແມ່ນງົວແມ່ນຄວາຍ. ຕໍ່ໄປເຈົ້າບໍ່ເຊື່ອບໍ່ ຮອດ 80. ບໍ່ແລ້ວ ຄົນເຮົາແຮ່ງແກ່ໂຕໄປແຮ່ງລົດລົງເນາະ ບ່າວຄຳຫຼ້າ. ໂອ້ ຈັກແຫຼະ ມັນເປັນນຳເທື່ອແກ່ໄປກໍເທື່ອກໍຕຸ້ຍໄປກໍມີ ເປັນນຳມັນນັ້ນໃດ໋. ບໍ່ ມັນແກ່ສຸດແລ້ວ ມັນມີແຕ່ຖ້າຂາລົງແລ້ວບາດນີ້ ຄົນຊິເຂົ້າ 40 ແລ້ວ ຕາຍແລ້ວ. ເທື່ອມັນຕຸ້ຍກໍເປັນ. ມັນກໍບໍ່ແນ່ເນາະ. ເທື່ອກິນຫຼາຍບໍ່? ໂດຍ. ຂ້ອຍຄົນພັດບໍ່ມັກກິນເດ້ຂ້ອຍນະ. ຄົນແຮ່ງມັກກິນຫຼາຍເດ້. ຂອງກິນນຳ ຂະໜາດ ຊີ້ນເປັນພູດໝົດ ເຮຍບອດໄຊ ຊອຍຈຸ ແຂ່ງກັບບ່າວຄຳຫຼ້ານີ້ໃຜຊິຊະນະ? ບໍ່ສູ້ເພິ່ນດອກ ຂ້ອຍກິນລອງເບິ່ງນຳ. ບໍ່ ຖາມບ່າວຄຳຫຼ້າໃຜຊະນະ? ກໍແມ່ນນັ່ງແບບແນວເຄື່ອງ ແບບຄືວ່າງົວຊີ້ນເຜົາ ງົວເຜົາ ໝູງົວບໍ່ເຜົາ ຊອຍຈຸແມ່ນຫຍັງ ມານັ່ງໃສ່ກັນໂລດ. ບໍ່ໄຫວເຮຍບອດຕິ ຫຼືບໍ່ໄຫວເຈົ້າ? ຈັກໃຜໄຫວໃຜຕິ ລົງເງິນກໍລົງເນາະ ກ້າແຂ່ງແນວນີ້. ເອົາແບບຊີ້ນແລ້ວໆກໍກິນໄດ້ບໍ່? ຫື? ໂຕແລ້ວໆນະ ຊີ້ນໂຢ ມັນກໍສົມງົບແບບງົວ ຊີ້ນແບບເບີເຮີຍ ເບີເຮີຍ ເບີຮາຍ ເພິ່ນກໍບໍ່ກ້າຄືກັນແລ້ວ. ຢ່າວ່າໜັງແຂງກັນແລ້ວ ຊີ້ນແລ້ວໆ ຂ້ອຍຍອມເດ້ ຂ້ອຍເຮັດນຳບໍ່ໄດ້. ຊີ້ນມັນກໍເປັນຕາ ນັ້ນຄືເປັນໜ້າຕາກິນແດ່. ແມ່ນນັ້ນ. ຖ້າແບບແລ້ວໆ ແລະລະນີ້ກໍອື່ນບໍ່ລົງເດ້ເນາະ. ວ້າຍ ມັນເຮົາບໍ່ຢາກ ບໍ່ຈ້ອຍ ຫາແຕ່ແນວເວົ້າແນວນັ້ນ ໃຜຊິກືນບໍ່ລົງ ຕັບມັນແຮງຄັກເນາະ. ແບບຊີ້ນແບບບໍ່ເປັນຕານີ້ນະ ແບບໃຜຊິໄປກ້າກິນ. ຄວາມຊີ້ນແບບມາຄັກ. ເອົາ ໂອເຄ ບ່າວຈ້ອຍ. ໂດຍ. ຈົບຄລິບໄປ ມັນຍືດຍາວພໍສົມຄວນແລ້ວນີ້ເນາະ. ແມ່ນ. ພັກຜ່ອນກ່ອນ ຢຽດແອວກ່ອນນະ. ສະບາຍດີ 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 ສະບາຍດີ.